ເອົ້າ ສະບາຍດີພີ່ນ້ອງທາງເຟສບຸກເບິດສູ່ຜູ້ສູ່ຄົນເນາະ. ມື້ນີ້ຄຳປາງກະຊິພາທຸກຄົນມາເບິ່ງອັນນ່າ ບ່ອນທ່ອງທ່ຽວແຄມຝັ່ງທະເລພີ່ນ້ອງເດີ. ນີ້ກໍຈະເປັນສະຖານທີ່ເນາະ ເຫັນບໍ່ພີ່ນ້ອງ ເຮືອນເພິ່ນ ປາດທິໂທ ງາມອີ່ຫຼີພີ່ນ້ອງ. ນີ້ພີ່ນ້ອງເຫັນບໍ່ ນີ້ ໂອ້ ສຸດຍອດ. ນີ້ເຫັນບໍ່ ເຮືອນເພິ່ນກໍຊິມຸງອັນນ່າ ຫຍ້າຄາພີ່ນ້ອງ ແຕ່ວ່າມັນແມ່ນຫຍ້າຄາຄືບ້ານເຮົາເດ້ພີ່ນ້ອງເນາະ. ນີ້ເອົາ ລອງເຂົ້າໄປໃນພີ່ນ້ອງ ທຸກຄົນຊິເຫັນອັນນ່າ ພາບບັນຍາກາດແຄມຝັ່ງທະເລພີ່ນ້ອງ ເຫັນບໍ່ ນີ້ ຄວາມສວຍສົດງົດງາມພີ່ນ້ອງ. ລົງເຂົ້າໄປເລີຍນີ້ ນີ້ເຫັນບໍ່ ມັນຄືສະໄຕອັນນ່າ ແບບວ່າ ຄືບ້ານເຮົານະ ຢູ່ຫຼວງພະບາງພີ່ນ້ອງ ແຕ່ມັນຈະຕ່າງກັນໜ້ອຍໜຶ່ງພີ່ນ້ອງເນາະ. ບ້ານເຂົາມັນ ເຂົາຊິເຮັດການຕົບແຕ່ງເປັນລັກສະນະໜຶ່ງພີ່ນ້ອງ ເຫັນບໍ່ ທາງຍ່າງທາງເຂົ້າພີ່ນ້ອງ ເຫັນບໍ່. ໂອ້ຍ ສຸດຍອດພີ່ນ້ອງເອີຍ ນີ້ ປາໂທ ຄັນໃຜໄດ້ມາສຳຜັດເຂດນີ້ນະ ບອກເລີຍພີ່ນ້ອງ ອຶ້ງເລີຍ. ອັນນີ້ກໍຈະເປັນບ່ອນສະຖານທີ່ບໍ່ ອັນນ່າ ນັກສະແດງບໍ່ເນາະ ຊິຢືນບ່ອນນີ້ພີ່ນ້ອງ ເຫັນບໍ່. ສະແດງເນາະ ຄົນເບິ່ງຄົນຍ່າງຈັ່ງຊີ້ນະ ຍ່າງແຄມທາງຊີ້ກໍຊິເບິ່ງອັນນ່າ ນັກສະແດງເຂົາເຈົ້າສະແດງອອກມາເນາະ. ນີ້ ໂອ້ ຄົນມາຫຼາຍເລີຍພີ່ນ້ອງ ຄົນມາຫຼາຍ. ເບິ່ງອັນນ່າ ເບິ່ງແມພີ່ນ້ອງ ທາງຍ່າງພີ່ນ້ອງ ເຫັນບໍ່. ໂອ້ ຄັກເວີຍ ນີ້ເຫັນບໍ່. ນີ້ພີ່ນ້ອງ ນັ້ນກໍເປັນຂົວເນາະ ຂົວທີ່ວ່າຄຳປານອັນນ່າ ຂີ່ລົດຈັກຜ່ານມາ ເຫັນບໍ່. ຂີ່ລົດຈັກຜ່ານມາຊີ້ນະພີ່ນ້ອງ. ນີ້ທາງຍ່າງພີ່ນ້ອງ ໂອ້ ຢ່າງໄກແສນໄກພີ່ນ້ອງ ເອື້ອມບໍ່ເຖິງພີ່ນ້ອງ ໄກແຮງພີ່ນ້ອງ ແຄມຝັ່ງທະເລ. ນີ້ປະມານນີ້ພີ່ນ້ອງເນາະ. ປາໂທ ສຸດຍອດພີ່ນ້ອງ. ນີ້ຄຳປານຈະຂຶ້ນເທິງພີ່ນ້ອງ. ອັນນີ້ຈະເປັນເຮືອພີ່ນ້ອງ ເປັນເຮືອທີ່ວ່າຜູ້ໃດທີ່ວ່າຢາກອັນນ່າ ມາທ່ຽວເນາະ ຢາກຂີ່ເຮືອໂຕນີ້ກໍສາມາດຂີ່ໄດ້ພີ່ນ້ອງເນາະ. ເພິ່ນກໍຊິເກັບອັນນ່າ ເງິນລາຍເປັນຊົ່ວໂມງບໍ ປະມານນັ້ນພີ່ນ້ອງເນາະ. ນີ້ເຫັນບໍ່ ກໍຊິມີຄົບເຄື່ອງພີ່ນ້ອງ. ມັນກໍຊິມີຫຼາຍອັນນ່າ ຫຼາຍລຳເດ້ພີ່ນ້ອງ. ຖ້າເຮົາໄປອັນນ່າ ໄປລົມກັບອັນນ່າ ຜູ້ທີ່ວ່າເຂົາເຈົ້າປະມູນນະ ຢູ່ເທິງນີ້ນະ ແລ້ວເພິ່ນກໍຊິບອກລາຄາເນາະ ວ່າເຮົາຊິໄປອັນນ່າ ຈັກຊົ່ວໂມງ ຈັກນາທີເນາະ. ເຮົາສາມາດຂີ່ເລາະເຂດອັນນ່າ ເມືອງໂຕນີ້ໄດ້ພີ່ນ້ອງ. ມັນກໍຊິຕິດອັນນ່າ ກັບອັນນ່າ ປູຊານພີ່ນ້ອງເດີ ປູຊານເນາະ. ເປັນເມືອງທີ່ວ່າໃຫຍ່ ເປັນແຂວງທີ່ໃຫຍ່ອັນດັບສອງຂອງປະເທດເກົາຫຼີໃຕ້ເນາະ. ປະມານນີ້ເນາະພີ່ນ້ອງ. ປ້າ ທາງຍ່າງນີ້ບອກເລີຍພີ່ນ້ອງ ສ່ຳຊິຍ່າງພີ່ນ້ອງ ສຸດຫູສຸດຕາ. ແຕ່ວ່າຄຳປານມານີ້ພັດເອົາໄຄໜ້ອຍໜຶ່ງ ເພາະວ່າມັນບໍ່ຮ້ອນພີ່ນ້ອງ. ແຕ່ວ່າຝົນມັນຊິຕົກໃສ່ໃນດຽວນີ້ ຝົນນີ້ນະ. ນີ້ພີ່ນ້ອງ ເສັ້ນທາງຍ່າງພີ່ນ້ອງ. ໂອ້ຍ ສະອາດສະອ້າງງາມຕາພີ່ນ້ອງ. ນີ້ ໂອ້ ສຸດຍອດ. ເອົາ ຂອບໃຈທຸກຄົນທີ່ຕິດຕາມຄຳປານກະສີເນາະ. ດຽວຄຳປານກະຊິພະຍາຍາມເອົາຄລິບແບບອັນນ່າ ງາມໆ ມາຝາກມາຕ້ອນເບິດສູ່ຄູ່ສູ່ຄົນເດີ. ຢ່າລືມຕິດຕາມໄວ້ ກົດໄລກົດແຊພີ່ນ້ອງເນາະ. ເຈີກັນພີ່ນ້ອງ ຄລິບໃໝ່ໆ ຕໍ່ໆໄປ.